ນີ້ເຈົ້າກຳລັງສ້າງຊີວິດຢູ່ເນາະ ແລ້ວເຈົ້າຮູ້ສຶກເມື່ອຍ ຮູ້ສຶກທໍ້ກັບການທີ່ສ້າງຊີວິດນັ້ນບໍ່ມີແຮງໄປຕໍ່ນັ້ນ ໃຫ້ເຈົ້າຈົ່ງປ່ຽນໃໝ່ ຈາກການເມື່ອຍນັ້ນໃຫ້ເປັນວ່າໃຫ້ຕື່ນເຕັ້ນເນາະ ກັບການທີ່ເຮົາສ້າງຊີວິດໃໝ່ຢູ່ນີ້ມັນຕື່ນເຕັ້ນ ເຮັດໃຫ້ມີຄວາມສຸກ. ແຕ່ວ່າຖ້າເຈົ້າໃສ່ແວ່ນສີດຳ ເຈົ້າກໍຈະເບິ່ງທຸກຢ່າງຫັ້ນເປັນດຳມືດໄປໝົດເລີຍ ບໍ່ເຈີທາງອອກເລີຍເນາະ. ເພາະສະນັ້ນແລ້ວ ຈົ່ງໃຫ້ເຈົ້ານັ້ນປ່ຽນມຸມມອງໃໝ່ ປ່ຽນເບິ່ງໂລກໃໝ່ເນາະ ເບິ່ງໃນໂລກທີ່ມັນເປັນໄປໄດ້ ແລ້ວກະເບິ່ງໃສ່ແວ່ນທີ່ມັນເປັນສີຂາວ ເປັນສີທີ່ມັນສ່ອງທາງແສງສະຫວ່າງໃຫ້ກັບຊີວິດຂອງເຈົ້ານັ້ນ ແລະ ມັນກໍຈະເຮັດໃຫ້ເຈົ້ານັ້ນ ອັນທີ່ວ່າມີຊີວິດທີ່ມັນຕື່ນເຕັ້ນ ມີຄວາມສຸກ ແລ້ວກະມັນເຮັດໃຫ້ເຈົ້ານັ້ນສ້າງຊີວິດຂອງເຈົ້ານັ້ນໄດ້ໄປໄດ້ໄວຕາມທີ່ເປົ້າໝາຍຂອງເຈົ້າຕັ້ງເອົາໄວ້ເລີຍເນາະ. ຢ່າລືມຮ່ວມກັນກົດໄລກົດແຊອອກໄປໃຫ້ພູເງິນເດີ. ສຳລັບໃຜທີ່ມີບັນຫາໜ້າເປັນສິວເປັນຝ້າເນາະ ໜ້າທາອີ່ຫຍັງກໍບໍ່ເຂົ້າໜ້າທຸກຄົນ ພູເງິນແນະນຳ